ມື້ນີ້ພາເລາະຕະຫຼາດອາເມລິກາພີ່ນ້ອງ, ຕະຫຼາດວໍມາດນະ. ຮ້ານນີ້ນີ້ມີຂອງຫຼາຍຢ່າງພີ່ນ້ອງ. ເຂົ້າຮ້ານນີ້ບໍ່ວ່າເປັນເສື້ອຜ້າ ຂອງຢູ່ຂອງກິນ ໝາກໄມ້ພີ່ນ້ອງ ມີຄົບ. ຢາກໄດ້ຫຍັງ ມີເງິນຊື້ເຂົາບໍ່? ຍ່າງເລາະໄປນຳກັນພີ່ນ້ອງ, ເພາະວ່າຊິມາຊື້ໝາກໄມ້ ຊິມາຊື້ຂອງຢູ່ຂອງກິນ ແລ້ວກະຊື້ນ້ຳແດ່. ເບິ່ງເສື້ອຜ້າເດີ ມີແຕ່ອັນຜືນງາມໆ ພີ່ນ້ອງ, ລາຄາບໍ່ແພງດອກ 10 ກວ່າດອນ 20 ກວ່າດອນນີ້ລະ. ສ່ວນແມ່ບ້ານຂ້ອຍເພິ່ນກະແນມເບິ່ງ ແຕ່ຍັງບໍ່ຖືກໃຈ ເພິ່ນກະຍ່າງເລາະໄປ ເພື່ອວ່າເພິ່ນຊິມາຊື້ຂອງກິນພີ່ນ້ອງ, ຊື້ຜັກ ຊື້ໝີ່ນະ ຊື້ອັນຫຼາຍຢ່າງນະ. ເພິ່ນມາເຫັນກະໂປງງາມໆ ພີ່ນ້ອງ, ງາມໆເດ້ ລາຄາບໍ່ແພງ ແຕ່ວ່າໃຫ້ມັນລົດລາຄາອີກກ່ອນ. ເພາະວ່າຍາມລົດລາຄາກໍມີເດ້ພີ່ນ້ອງ, ຍາມເຂົາໃສ່ສະຕິກເກີສີເຫຼືອງຫັ້ນນະ ລາຄາມັນກໍຈະລົດລົງ. ມື້ນີ້ກໍຍ່າງໄປຊື້ໝາກໄມ້ນີ້ລະກ່ອນ ເພາະວ່າສ່ວນຫຼາຍຂາດໝາກໄມ້ບໍ່ໄດ້ພີ່ນ້ອງ ໃນເຮືອນນີ້ ເພາະວ່າຈະເອົາມາໄວ້ປັ່ນກິນຫັ້ນນະ ນ້ຳໝາກໄມ້ພີ່ນ້ອງ. ຕອນນີ້ກໍຍ່າງມາຮອດບ່ອນຜົນລະໄມ້ແລ້ວພີ່ນ້ອງ, ແມ່ບ້ານເຂົາກໍຢືນເບິ່ງຢູ່ ເພິ່ນຊອກວ່າເພິ່ນຊິເອົາໝາກອີ່ຫຍັງດີນະ. ຂ້ອຍກໍຢືນຖ້າລາວຢູ່ນັ້ນແຫຼະ. ຕອນບ່ອນນີ້ນີ້ ໝາກໄມ້ມີຫຼາຍແບບພີ່ນ້ອງ, ມີຄົບເບິດນະ ເພາະມັນເປັນຮ້ານໃຫຍ່ເນາະ. ເພິ່ນກໍຊິໄປຊື້ບັກນາວພີ່ນ້ອງ, ບັກນາວອໍແກນິກ ຖົງໜຶ່ງ 6 ດອນປາຍນີ້ລະ. ຄັນບໍ່ອໍແກນິກເນາະ ບັກນາວທຳມະດາຫັ້ນນະ ຖົງໜຶ່ງກະ 4 ດອນ, ມັນຕ່າງກັນຢູ່ 2 ດອນປາຍພຸ້ນເດ້ ຢູ່ຮ້ານນີ້ພີ່ນ້ອງ. ແຕ່ຂ້ອຍກໍບໍ່ເຂົ້າໃຈຢູ່ດີຫັ້ນແຫຼະວ່າ ຄຳວ່າບັກນາວທຳມະດາກັບບັກນາວອໍແກນິກນີ້ນະ ມັນຕ່າງກັນບ່ອນໃດເນາະ? ມັນກໍຢູ່ເທິງຕົ້ນໄມ້ຄືກັນເນາະ. ບັກນາວທຳມະດາກັບບັກນາວອໍແກນິກ ກະເພິ່ນວ່າອໍແກນິກມັນແພງກ່ອນ ມັນດີກ່ອນວ່າ. ເລືອກລົງໄປ ຊິເອົາຖົງໃດນໍນີ້ ຢືນຖ້າດົນລະ. ເລືອກຫຍັງຮູ້ບໍ່? ເລືອກບັກນາວໃນຖົງ. ຈັກແມ່ນຖົງນ້ອຍຖົງໃຫຍ່ບໍ່ ມັນນັບໜ່ວຍໃສ່ກັນບໍ່? ເພິ່ນໄປເລືອກເບິ່ງຢູ່ໄປ. ຂ້ອຍລະ ໂອ້ ບັກນາວເນາະ ຢູ່ໃນຖົງ ມັນກະຊິພໍກັນຕິ ເຂົານັບໜ່ວຍໃສ່. ບາດນີ້ເພິ່ນກໍປ່ຽນໃຈ ບໍ່ເອົາແລ້ວ ບັກນາວອໍແກນິກ ເອົາອັນທຳມະດາດີກ່ອນພຸ້ນນະ. ກໍຍ່າງໄປເບິ່ງເຊັກເຊິນຜັກພີ່ນ້ອງ, ເຫັນຜັກກໍແວບໆໆເລີຍ ໄປຊື້ຜັກກ່ອນຕອນນີ້. ບໍ່ຮູ້ວ່າເພິ່ນຊິເອົາອີ່ຫຍັງແດ່ ແລ້ວກໍຢືນຖ້າເພິ່ນຢູ່ນັ້ນລະ ຍູ້ລໍ້ນຳກົ້ນໜ້າທີ່ຢ່າງດຽວ ຄືແບບວ່າຍູ້ລໍ້ພີ່ນ້ອງ. ອອກຈາກຍູ້ລໍ້ແລ້ວກະຊິໄປໃສອີກ ເຮົາກໍຢືນຖ້າ. ຜູ້ໃດເປັນຄືຂ້ອຍຢູ່ບໍ່? ໄປຕະຫຼາດນີ້ນະ ມີແຕ່ໜ້າທີ່ຄືຍູ້ລໍ້ກັບຈ່າຍຕັງພີ່ນ້ອງ. ສ່ວນແມ່ບ້ານຂ້ອຍເພິ່ນກໍເລາະເກັບຜັກຢູ່ນັ້ນລະ, ຂ້ອຍກໍຍ່າງຍູ້ລໍ້ໄປເລື້ອຍໆ ພີ່ນ້ອງ. ເພິ່ນກໍຍ່າງນຳກົ້ນ ຂ້ອຍກໍຍ່າງອ້ອມໄປອ້ອມມາຢູ່ແຖວນີ້ແຫຼະ ເລາະເບິ່ງຂອງພີ່ນ້ອງ ເພາະວ່າມັນມີໝາກແຕງແດ່ນະ. ເພິ່ນກໍເລາະຊື້ຜັກ ແມ່ນຫຍັງໄດ້ຜັກຫຍັງມາອີກລະ ຜັກອັນນ່າ ອີ່ຫຍັງເກາະ ໜໍ່ໄມ້ຝຣັ່ງວ່າຊັ້ນ. ກໍເລີຍວ່າ ໂອ້ ເອົາ ມັກຢູ່ໄດ໋ໜໍ່ໄມ້ຝຣັ່ງນະກໍໄດ້. ຜູ້ໃດເຄີຍກິນແດ່ໜໍ່ໄມ້ຝຣັ່ງນີ້ ແຊບຢູ່ບໍ່? ຂ້ອຍລະບໍ່ມັກ ຂ້ອຍນະ ມັນບໍ່ແຊບເນາະ. ເຂົາເຈົ້າເອີ້ນໜໍ່ໄມ້ຝຣັ່ງຈັ່ງໃດວະ? ຂ້ອຍກໍບໍ່ເຂົ້າໃຈວ່າແມ່ນອີ່ຫຍັງນະ. ເພິ່ນກໍພາກັນເອີ້ນວ່າໜໍ່ໄມ້ວ່າຊັ້ນ ຝຣັ່ງ. ເອົາໄປ ເລາະໄປເລື້ອຍໆ ພີ່ນ້ອງເອີຍ ເລາະເບິ່ງນຳກັນຍາວໆພຸ້ນລະ. ຄລິບນີ້ມັນຊິຍາວແດ່ເດີພີ່ນ້ອງເດີ. ຂ້ອຍກໍຖ່າຍໄປ ຖ່າຍໄປຖ່າຍມາ ຈົນຮອດ 20 ປາຍນາທີເສີຍພີ່ນ້ອງເອີຍ. ສ່ວນທີ່ຂ້ອຍໄດ້ມາເວົ້າເອົາ ມາພາກເອົານີ້ເນາະ ບາງເທື່ອມັນກໍຈະບໍ່ຄັກປານໃດກັບທີ່ເຮົາໄປຊື້ແລ້ວເຮົາວ່າ ຂອງແນວນັ້ນແນວນີ້ມັນອອກແບບເວົ້າສົດໆ ມັນຈະດີກ່ອນເນາະ. ແຕ່ວ່າຂ້ອຍເລືອກບໍ່ໄດ້ພີ່ນ້ອງ ເພາະວ່າມັນມີສຽງເພງນະ ຮ້ານເຂົາເຈົ້າຊິເປີດເພງເນາະ ມັນກໍຊິຕິດລິຂະສິດຫັ້ນນະ. ມັນຜິດກົດ ຕິດລິຂະສິດເຂົານະ ເພາະວ່າມັນມີເພງໃນຮ້ານ. ຂ້ອຍກໍເລີຍມາພາກ ມາເວົ້າເອົາ. ຂ້ອຍກໍບໍ່ເຄີຍເວົ້າດອກ ຂ້ອຍກໍລອງຮຽນເວົ້າໄປພີ່ນ້ອງເອີຍ. ແຕ່ບາງເທື່ອມັນກໍ ວັນນີ້ແມ່ບ້ານຂ້ອຍເພິ່ນຍ່າງມາຮອດໝາກອີ່ຫຍັງພຸ້ນລະນີ້ ໝາກໄມ້ອີ່ຫຍັງຂອງເພິ່ນອີກລະ ເພິ່ນກໍມາຢືນເລືອກຢູ່ນັ້ນລະ. ຂ້ອຍກໍບໍ່ຮູ້ຄືກັນພີ່ນ້ອງ ໄດ້ແຕ່ຢືນເຝົ້າລາວ. ເອົາ ເລືອກໄປວ່າ. ຕອນນີ້ເພິ່ນກຳລັງເລືອກໝາກໄມ້ຢູ່ພີ່ນ້ອງ. ໝາກໄມ້ອັນນີ້ກໍໜ່ວຍໜຶ່ງບໍ່ຮູ້ວ່າເທົ່າໃດເນາະ ແປວ່າເຂົາເຈົ້າຂາຍເປັນໜ່ວຍນະ. ໝາກຫຍັງຮູ້ລະ ຂ້ອຍລືມຊື່ມັນລະ ມັນຍາວໂພດ ຂ້ອຍຈື່ບໍ່ໄດ້ດອກ. ຊື່ຕ່າງປະເທດຂ້ອຍບໍ່ຈຳພີ່ນ້ອງ. ຄັນຊື່ລາວນີ້ຂ້ອຍຊິຈື່ແດ່. ຂ້ອຍລະໜ້າທີ່ກໍຍ່າງນຳຄົນລາວນີ້ລະ ເອົາລົງໄປ. ອັນນີ້ກໍເປັນແຜ່ນຂະໜົມ ຈັກຊິຂະໜົມອີ່ຫຍັງລະ ຖ້າເບິ່ງວ່າເພິ່ນຊິເຮັດໃຫ້ກິນບໍ່ ຂະໜົມອັນນີ້ນະ. ບາງເທື່ອພີ່ນ້ອງ ຂ້ອຍກໍຈື່ຊື່ມັນບໍ່ໄດ້ເດີ ຢ່າວ່າຫຍັງກັນພີ່ນ້ອງເອີຍ. ຮ້ານນີ້ມັນເປັນຮ້ານໃຫຍ່ໆ ພີ່ນ້ອງ. ຂ້ອຍເຫັນຫຼາຍໆຄົນເພິ່ນພາກເອົາເນາະ ເພິ່ນພາກເກັ່ງໆ ພີ່ນ້ອງເອີຍ. ຂ້ອຍນີ້ນະ ຈັກຊິເຮັດຈັ່ງໃດຈັ່ງຊິເປັນນຳເພິ່ນ. ຂ້ອຍກໍໄປຮຽນ ຫຼັກຮຽນວ່າໄປ ໄປຊອມເບິ່ງວິທີເພິ່ນເວົ້າເພິ່ນຈາ ແຕ່ຂ້ອຍກໍຍັງເຮັດ ຮັດບໍ່ໄດ້ຄືເກົ່າພີ່ນ້ອງ. ທີ່ຂ້ອຍມາຮຽນເຮັດລອງເບິ່ງວ່າ ຖ້າຂ້ອຍເຮັດເປັນ ຂ້ອຍກໍຊິໄດ້ຖ່າຍຄລິບນຳຕະຫຼາດ ຫຼືວ່າໄປນຳຖະໜົນຫົນທາງນັ້ນໃຫ້ເບິ່ງພີ່ນ້ອງ. ເພາະວ່າຂ້ອຍ ຕອນນີ້ຂ້ອຍກໍຖືກຕິດແດງຫຼາຍໄດ໋ ທີ່ໄປຖ່າຍຄລິບນຳໃນບ້ານນີ້ນະ ຄືແບບວ່າໄປຂີ່ລົດໄປຈັ່ງຊີ້ ມັນກໍມີສຽງເພງຫັ້ນນະ ຂ້ອຍກໍໄດ້ລົບອອກ ລຶບອອກນະ ຕິດເພງຫຼາຍໆ ພີ່ນ້ອງ ມີແຕ່ເພງ. ກໍເລີຍມາຮຽນເວົ້າເອົາຊະວ່າ ບໍ່ມ່ວນກໍຢ່າວ່າກັນເດີພີ່ນ້ອງເດີ. ແຕ່ວ່າກໍບໍ່ຕ້ອງຟັງສຽງຂ້ອຍເວົ້າດອກ ເບິ່ງວິດີໂອນີ້ແຫຼະວ່າ ວິຖີຊີວິດຢູ່ຕ່າງປະເທດຄືຂ້ອຍນີ້ເນາະ ແຕ່ລະມື້ແຕ່ລະເວັນນີ້ນະ ຫຼັງຈາກເລີກງານມາເນາະ ໄປເຮັດຫຍັງແດ່ຈັ່ງຊີ້ນະ. ຂ້ອຍກະລົງຕະຫຼາດນີ້ ມັນມີທັງຕະຫຼາດອາເມລິກາ ມີທັງຕະຫຼາດເອເຊຍພີ່ນ້ອງ. ເພາະວ່າເປັນຫຍັງວ່າຊັ້ນ ລູກເຂົາເຈົ້າກໍຊິກິນຂອງອາເມລິກາເນາະ ອາເມລິກັນຟູດເນາະ ສ່ວນຂ້ອຍກໍໄປກິນອາຫານລາວ ອາຫານໄທ ໄປແນວນີ້ຫັ້ນນະ. ກໍໄດ້ລົງສອງຕະຫຼາດພີ່ນ້ອງ ບາງເທື່ອນະ ໄປເທື່ອດຽວນີ້ສາມຕະຫຼາດ ສີ່ຕະຫຼາດພີ່ນ້ອງ ມັນຈັ່ງຊິໄດ້ຂອງຄົບກໍມີ. ມື້ນີ້ກໍເລີຍພາມາລົງຕະຫຼາດໃຫຍ່ພີ່ນ້ອງ. ຕະຫຼາດນີ້ນີ້ມັນມີຄົບເບິດ ເປັນຕະຫຼາດເມກາ. ຄັນອັນໃດບໍ່ມີກໍໄປລົງຮ້ານລາວພີ່ນ້ອງ ຫຼືວ່າຮ້ານມົ້ງ ຮ້ານຫວຽດໄປຈັ່ງຊັ້ນລະ ຫຼືວ່າຮ້ານຈີນພີ່ນ້ອງ. ແຕ່ວ່າມື້ນີ້ຫັ້ນບໍ່ຮູ້ວ່າຊິໄດ້ຫຍັງແດ່ພີ່ນ້ອງເອີຍ ຕິດຕາມເບິ່ງນຳກັນ. ມື້ນີ້ກໍໄດ້ປາພີ່ນ້ອງ ອັນນີ້ເປັນປານິນເດີນີ້ນະ. ແມ່ບ້ານຂ້ອຍມັກຊື້ປານິນມາກິນພີ່ນ້ອງ. ຂ້ອຍກໍບໍ່ຮູ້ຊິເວົ້າດອກພີ່ນ້ອງເອີຍ ວ່າພາກແບບໃດ ເວົ້າແບບໃດເນາະ. ຂ້ອຍກໍຍ່າງນຳກົ້ນແມ່ບ້ານຂ້ອຍນີ້ລະ ເລາະເກັບຂອງຢູ່ຂອງກິນພີ່ນ້ອງ. ມື້ນີ້ຂ້ອຍບໍ່ຮູ້ວ່າເພິ່ນຊິໄດ້ຫຍັງແດ່ນະ ຂອງຢູ່ຂອງກິນມື້ນີ້ ເປັນອາຫານຫຼາຍຢ່າງພີ່ນ້ອງທີ່ເຮົາໄດ້ຊື້ນະ. ເພາະວ່າຂອງກິນມື້ນີ້ນີ້ ວ່າ ກະເປັນມື້ວັນສຸກເນາະ ເຮົາກໍລົງຕະຫຼາດ ແບບວ່າມີຫຼາຍແບບທີ່ເຮົາໄດ້ຊື້ກັນພີ່ນ້ອງ ແບບວ່າເອົາເຕັມລໍ້ພຸ້ນນະ ມື້ນີ້ຫັ້ນນະ. ແຕ່ລະເທື່ອນີ້ລົງນີ້ມັນກະສອງຕະຫຼາດ ສາມຕະຫຼາດ ບາງເທື່ອນະສີ່ຕະຫຼາດພຸ້ນລະພີ່ນ້ອງ ທີ່ເຮົາຈະໄດ້ລົງໄປຊັອບປິງຫັ້ນນະ ຊື້ຂອງຢູ່ຂອງກິນແຕ່ລະສຸກພີ່ນ້ອງ. ອາທິດໜຶ່ງເຮົາກະຊິລົງເທື່ອໜຶ່ງ ຫຼືວ່າສອງເທື່ອ ທີ່ແບບວ່າຈຳເປັນ ແລ້ວເຮົາຈັ່ງໄປຊື້. ແຕ່ວ່າຕອນນີ້ເຮົາກະແບບວ່າມື້ໃດວັນສຸກ ເຮົາຊິໄປຊື້ເອົາຫຼາຍໆຢ່າງມາໄວ້ ເພາະວ່າເປັນວັນເສົາລູກບໍ່ໄດ້ໄປໂຮງຮຽນເນາະນະ ເປັນວັນຈັນເຂົາໄປໂຮງຮຽນ ເຮົາກໍຊື້ໄປຮັບລູກມາ ແລ້ວເຮົາກໍໄປຊື້ຂອງຢູ່ຂອງກິນເອົາມາໄວ້ນະພີ່ນ້ອງ. ເພາະວ່າເຮົາຍາມວັນສຸກນີ້ ເຮົານີ້ມັນງ່າຍແດ່ນະ ເພາະວ່າເຮົາຊິບໍ່ໄດ້ໄປວັນເສົາ ເພາະວ່າວັນເສົາເຮົາອາດຈະໄປເຮັດແນວອື່ນນະ ບາງເທື່ອເຮົາກໍໄປຕົກເບັດບໍ ໄປເຂົ້າປ່າເກັບເຫັດບໍຊີ້ນະ. ສ່ວນຫຼາຍຂ້ອຍກໍຈະໄປໂໝດນັ້ນເນາະ. ແຕ່ມື້ນີ້ຂ້ອຍພາແມ່ບ້ານເພິ່ນລົງມາຕະຫຼາດນີ້ລະພີ່ນ້ອງ ເພາະວ່າຂ້ອຍກໍບໍ່ຮູ້ວ່າຊິອະທິບາຍແນວໃດເນາະ ມັນຫຼາຍເດ້. ເອົາ ໄປຕິດຕາມເບິ່ງກັນພີ່ນ້ອງ. ມາຮອດນີ້ແມ່ນເປັນບ່ອນຊື້ອາຫານພີ່ນ້ອງ. ບ່ອນນີ້ແມ່ນມີທັງປາທັງກຸ້ງພີ່ນ້ອງ ແລ້ວກໍມີເນື້ອໄກ່ ເນື້ອງົວນະ ເນື້ອໝູ ບ່ອນນີ້ນະ. ຂ້ອຍກໍຍ່າງນຳກົ້ນເມຍຂ້ອຍຄືເກົ່າແຫຼະ ເພາະວ່າລາວຫັ້ນເລາະຊື້ປາ ເປັນປານິນບໍ ແບບວ່າປາກົດບໍ ປາແຊມອນບໍ ຊີ້ນະ ເພິ່ນມັກຈະຊື້ມາໄວ້ເຮັດກິນພີ່ນ້ອງ. ແລ້ວກໍເປັນໝູສັບບໍ ຊີ້ນະ ແລ້ວກໍກະດູກໝູບໍ ໄກ່ບໍ ຊີ້ນະ. ເຮົາກໍຈະມາຊື້ເອົາຢູ່ນີ້ພີ່ນ້ອງ ເພາະວ່າມັນກະບໍ່ໄດ້ຂາຍແພງປານໃດ ແຕ່ວ່າມັນກະເປັນຕະຫຼາດທີ່ແບບວ່າເຮົາໄປບ່ອນດຽວລະ ມັນກະໄດ້ຫຼາຍຢ່າງຫັ້ນນະ ໄດ້ທັງນ້ຳກິນພ້ອມພີ່ນ້ອງ ຄັນມານີ້ນະ ເພາະວ່າມັນມີຫຼາຍແບບ ເອົາໄປເລືອກເອົາເລີຍນະ. ອີກຢ່າງໜຶ່ງ ອາຫານຮ້ານນີ້ນະ ເພິ່ນຊື້ປາແຊມອນ ປາແຊມອນໂພງໜຶ່ງ 20 ກວ່າດອນເດ້ 23 24 ດອນເດ້ ເຄິ່ງໜຶ່ງນີ້ນະ. ກໍເລີຍໂອເຄເອົາ ເພາະວ່າເຮົາໄດ້ມາແລ້ວນະ ເພາະວ່າທິດໜຶ່ງຈັ່ງຊີ້ນະ ທິດໜຶ່ງເຮົາກະຊິລົງຕະຫຼາດເທື່ອໜຶ່ງ ຫຼືວ່າສອງເທື່ອຈັ່ງຊີ້ນະ ເຮົາກະຊິຊື້ໄປຫຼາຍຫຼາຍຢ່າງພີ່ນ້ອງ. ເອົາ ໄປເບິ່ງກັນຕໍ່ພີ່ນ້ອງ ມື້ນີ້ແມ່ບ້ານເພິ່ນຊິໄດ້ຫຍັງແດ່ນະ. ເພິ່ນກໍເລາະຊື້ຊີ້ນຢູ່ນີ້ລະ ເລາະໄປເລາະມາພີ່ນ້ອງ. ຄັນເວົ້າເລື່ອງການເປັນຢູ່ຢູ່ນີ້ພີ່ນ້ອງ ອາຫານການກິນນີ້ແພງ ແພງພີ່ນ້ອງ ເພາະວ່າຂອງທຸກຢ່າງຢູ່ປະເທດອາເມລິການີ້ແພງພີ່ນ້ອງ. ແຕ່ວ່າຄ່າແຮງນີ້ມັນຖືກ ຖືກ ບໍ່ຮູ້ວ່າມື້ໃດເພິ່ນຊິຂຶ້ນລາຄາແຮງງານຄົນໃຫ້ມັນແພງເທົ່າກັນກັບລາຄາອາຫານການຢູ່ພີ່ນ້ອງ. ໂດຍສະເພາະເຊົ່າບ້ານນີ້ກໍແພງພີ່ນ້ອງ ຊື້ອາຫານການກິນນີ້ກະແພງ ນ້ຳມັນກະແພງພີ່ນ້ອງ. ຂ້ອຍກະ ມື້ນີ້ກະລົງຕະຫຼາດນີ້ກະບໍ່ຮູ້ວ່າຊິເບິດເທົ່າໃດ ກະຕິດຕາມເບິ່ງພີ່ນ້ອງ. ແປວ່າຄລິບນີ້ຍາວໆ ຍາວພີ່ນ້ອງ. ເພິ່ນໄດ້ຊີ້ນແຮມເບີເກີນະ ເພິ່ນຊິໄປເຮັດເບີເກີໃຫ້ລູກເພິ່ນກິນ. ເຮັດແບບວ່າບໍ່ໄດ້ແມ່ນຖືກໆເດ້ ອັນສີ່ຕອນນັ້ນນະ ສີ່ຕອນແຮມເບີເກີນະ 9 ດອນປາຍ ຫຼືວ່າ 10 ດອນນີ້ລະ ຄັນຂ້ອຍຈຳບໍ່ຜິດ. ແຕ່ວ່າມັນມີສີ່ອັນນະ. ມື້ນີ້ບໍ່ຮູ້ວ່າເພິ່ນຊິເອົາຫຍັງແດ່ເນາະ ເກັບລົງໄປມາ ເພາະວ່າບ່ອນນີ້ເປັນບ່ອນອາຫານພີ່ນ້ອງ ມີຊີ້ນມີປານະ ມີໄກ່ຢູ່ບ່ອນນີ້ຫັ້ນນະ. ເພິ່ນກໍມາເລາະເກັບເອົາຄືເກົ່າຫັ້ນລະ ເກັບລົງໄປ ຖາມວ່າເອົາບໍ່ໂຕນີ້ ເອົາຢ່າງດຽວພີ່ນ້ອງເອີຍ. ເຮົາກໍມີໜ້າທີ່ຍູ້ລໍ້ຊຸກລໍ້ ເພິ່ນຜ່ານຂ້ອຍ ເພິ່ນກໍມີໜ້າທີ່ເລາະເກັບພີ່ນ້ອງ ວ່າໂຕໃດຊິເອົາແດ່ນະ. ມື້ນີ້ກໍຄືຊິຍາວພີ່ນ້ອງ ອຸດສ່າເບິ່ງໃຫ້ແດ່ເດີພີ່ນ້ອງເດີນະ. ແລ້ວກໍອີກຢ່າງໜຶ່ງກໍຝາກກົດຕິດຕາມໃຫ້ແດ່ພີ່ນ້ອງ ກົດຄອມເມັນໃຫ້ແດ່ນະ. ບາງເທື່ອຂ້ອຍກໍບໍ່ຈັກຊິລົງຄລິບອີ່ຫຍັງຫັ້ນລະພີ່ນ້ອງ ຄລິບພະກໍລົງບໍ່ໄດ້ລະ. ເປັນຫຍັງຈຶ່ງວ່າບໍ່ໄດ້ເນາະ ມັນມີແຕ່ອົງເກົ່ານະ. FC ເພິ່ນກໍຄອມເມັນວ່າ ເອົ້າ ຄືມີແຕ່ອັນເກົ່າເອົາມາໃຫ້ເບິ່ງ ອັນໃໝ່ບໍ່ທັນໄດ້ຖ່າຍໃຫ້ເບິ່ງເທື່ອ ໄດ້ຂອງມາໃໝ່ຢູ່ ອົດເອົາເດີນະ ປະມານອີກ 2-3 ມື້ກ່ອນ ດຽວຊິຖ່າຍໃຫ້ລົງໃຫ້ເບິ່ງ. ເປັນຫຼວງພໍ່ສະໄໜ ໄດ້ຫຼຽນຫຼວງພໍ່ສະໄໜມາສອງຫຼຽນພີ່ນ້ອງ ຊິຖ່າຍໃຫ້ເບິ່ງຢູ່ດອກ. ບັດນີ້ກະຍັງຍ່າງຢູ່ນຳຕະຫຼາດນີ້ລະພີ່ນ້ອງ ຍັງບໍ່ຈົບກັນເທື່ອເດ້ ເພາະວ່າມັນ 23 ນາທີນະ ຂ້ອຍຖ່າຍຄລິບໂຕນີ້ເນາະ. ເອົ້າ ແລ້ວຂ້ອຍກໍບໍ່ຮູ້ວ່າຊິເວົ້າອີ່ຫຍັງສູ່ໝູ່ເຈົ້າຟັງ ແບບວ່າເອົາພາກໃຫ້ມັນພາກກັນ ພາກກໍບໍ່ມ່ວນພີ່ນ້ອງ ບໍ່ຮູ້ຊິພາກແບບໃດນະ. ນີ້ກໍເປັນຄົນກຳລັງຮຽນເນາະ ເອົາ ຖືວ່າຄລິບນີ້ຮຽນເຮັດເນາະ ເພາະວ່າຂ້ອຍກໍບໍ່ເຄີຍວ່າຊິເຮັດຄລິບຍາວໆ ພາກຈັກເທື່ອ ຄັ້ງແລກພີ່ນ້ອງ ທີ່ວ່າຂ້ອຍລອງຖ່າຍຄລິບຍາວໆ ແລ້ວເອົາມາພາກນີ້ນະ ເປັນ 23 ນາທີພີ່ນ້ອງ. ນີ້ ຄັນຜູ້ໃດມີແນວຄິດແນວເຫັນອີ່ຫຍັງ ຄລິບ ແປວ່າມີຄວາມຄິດເຫັນອີ່ຫຍັງນະ ຕິຊົມໄດ້ເດີພີ່ນ້ອງເດີ ເພາະວ່າຂ້ອຍຢາກເຮັດເປັນຄືເພິ່ນນະ ໄປເບິ່ງເພິ່ນ ຜູ້ເພິ່ນເຮັດເນາະ ເພິ່ນພາກນະມ່ວນໆ ເວົ້າກໍເກັ່ງ. ຂ້ອຍລະບໍ່ມີໄອເດຍວ່າຊິເວົ້າແນວໃດໃຫ້ຄົນແບບວ່າສົນໃຈຄຳເວົ້າຕົວເອງຫັ້ນນະ. ຂ້ອຍກໍເລີຍວ່າ ເອົາທຳມະດາບ້ານໆ ຄືຂ້ອຍນີ້ລະ ແບບວ່າໄປເລື້ອຍໆ ເຂົ້າໄປ. ແຕ່ຂໍຢ່າງດຽວເຖາະ ຂໍໃຫ້ FC ເບິ່ງຄລິບຂ້ອຍໃຫ້ຈົບກໍພໍແລ້ວລະ. ມື້ນີ້ກໍພາມາຍ່າງຕະຫຼາດນີ້ເນາະ ນີ້ມັນມີຂອງແບບຢູ່ບ້ານເຮົາມີໄດ໋ ຢູ່ຮ້ານນີ້ນະ ມີແບບວ່າບາງເທື່ອເພິ່ນຂາຍຮອດ ມີຮອດເຂົ້າຂາຍພີ່ນ້ອງ. ຮ້ານເມກາຂາຍເຂົ້າເດ້ ຂາຍເຂົ້າຈ້າວ ຂາຍເຂົ້າໜຽວ. ມື້ໜ້າຂ້ອຍຈະໄປຖ່າຍໃຫ້ເບິ່ງ. ແລ້ວມັນມີຮອດຫຼາຍໆຢ່າງນະ ມີທັງໝາກພ້າວ ມີທັງຫຼາຍຢ່າງ ແລ້ວມາແຕ່ ແບບມາແຕ່ໄທຫັ້ນນະ ເພິ່ນຂາຍຢູ່ໃນນີ້. ຂ້ອຍກໍບໍ່ໄດ້ໄປຖ່າຍເອົາ. ຕອນນີ້ຂ້ອຍມີແຕ່ໄປຖ່າຍແບບວ່າຍ່າງນຳກົ້ນເມຍເນາະ ເພາະວ່າເພິ່ນຊື້ອີ່ຫຍັງນະ ຂ້ອຍກໍຍູ້ລໍ້ໄປນຳກົ້ນເພິ່ນ. ມື້ນີ້ກໍຄືເກົ່າພີ່ນ້ອງ ຍ່າງໄປນີ້ລະ ມາຮູ້ອີກ ຍັງອີກດົນ ອົດໃຈເບິ່ງເດີພີ່ນ້ອງເອີຍ. ຍັງອີກ ຫາກໍໄດ້ເຄິ່ງທາງພີ່ນ້ອງເອີຍ ຫາກໍໄດ້ແບບວ່າ ຍັງອີກເຄິ່ງທາງກໍຈັ່ງຊິຈົບຄລິບເນາະ. ແຕ່ວ່າກໍຍັງຍ່າງເລາະເກັບຢູ່. ລົງຕະຫຼາດໂຕນີ້ນະ ບໍ່ແມ່ນນ້ອຍໆເດ້ພີ່ນ້ອງ ຄືແບບວ່າໃຊ້ເວລານີ້ນະປະມານ 3 ຊົ່ວໂມງ ຢູ່ໃນຮ້ານນີ້ເດ້ ເລາະເອົາຂອງຢູ່ຂອງກິນນີ້ນະ ປະມານ 3 ຊົ່ວໂມງ. ເພາະວ່າເຮົາຕ້ອງໄປລຽນຄິວເຂົ້າແຖວນະ ໄປເຂົ້າແຖວນີ້ ບາງເທື່ອນີ້ແຖວບັກຍາວໆເດ້ຮ້ານນີ້ພີ່ນ້ອງເອີຍ ແບບວ່າເປັນຊົ່ວໂມງ ຊົ່ວໂມງກໍມີ. ຂ້ອຍກໍບໍ່ຮູ້ວ່າເພິ່ນໃຊ້ມະຫານິຍົມອັນໃດ ລູກຄ້າເພິ່ນຈັ່ງຫຼາຍແທ້ໆເດ້ ຮ້ານນີ້ນະ. ບາງ ຢູ່ບ້ານເຮົາຍັງບໍ່ຫຼາຍ ແບບວ່າລູກຄ້າຢູ່ຮ້ານອື່ນຍັງບໍ່ຫຼາຍເທົ່າຮ້ານນີ້ພີ່ນ້ອງ ທີ່ຂ້ອຍໄປມາຫຼາຍບ່ອນ. ແຕ່ວ່າຮ້ານວໍມາກນີ້ນະ ປາດຕິໂທ ຂ້ອຍກໍງຶດອີ່ຫຼີວ່າ ຈັ່ງແມ່ນຄົນຫຼາຍອີ່ຫຼີໄດ້ເຂົ້າຮ້ານນີ້. ແບບວ່າຍາມໄປຈ່າຍນະ ເຈົ້າຊິເຫັນເລີຍວ່າຄົນນີ້ນະເປັນຮ້ອຍໆ ພີ່ນ້ອງ. ຄົນງານນີ້ກໍບັກຫຼາຍໆນະ ທີ່ເຂົາເຈົ້າຢືນໃຫ້ບໍລິການນະ ແຕ່ວ່າກະບໍ່ທັນໃຈລູກຄ້າພີ່ນ້ອງ ເພາະວ່າມັນດົນອີ່ຫຼີເດ້ພີ່ນ້ອງ ຢືນລໍແຖວນີ້ເປັນຊົ່ວໂມງເລີຍ. ຄັນເຈົ້າ ແບບວ່າຄັນເຮົາຊື້ຂອງອັນນັ້ນເຕັມລໍ້ນີ້ເນາະ ໂອ້ຍ ຄືຂ້ອຍຈັ່ງຊີ້ ບໍ່ຕ້ອງນັບເລີຍ ຫຼາຍຊົ່ວໂມງພີ່ນ້ອງ ຢືນລໍຢູ່ນັ້ນນະ. ຄັນໄປ ບາງຄົນເນາະ ເພິ່ນມາຊື້ແບບອັນໜຶ່ງສອງອັນ ແລ້ວກໍຍ່າງໜີຫັ້ນ ອັນນັ້ນໄວພີ່ນ້ອງ. ແຕ່ວ່າອັນຊື້ຫຼາຍໆຄືເຮົານີ້ ໂອ້ໂທ້ ເພາະວ່າເຮົາຕ້ອງໄປລຽນຄິວ ໄປເຂົ້າຄິວລໍທີ່ແບບວ່າ ບ່ອນທີ່ອັນນ່າ ເຂົາເຈົ້າບໍລິການແບບວ່າຫຼາຍໆຢ່າງທີ່ເຊັກເອົາອອກໄປ. ຄັນເຮົາໄປຊື້ອັນດຽວນະ ມັນຈະມີບ່ອນບໍລິການແບບວ່າອັນໜຶ່ງເຖິງຫົກອັນ ຫຼືເຖິງ 15 ອັນຫັ້ນນະ. ອັນນັ້ນນະງ່າຍພີ່ນ້ອງ ໄປຢູ່ດຽວໜຶ່ງກໍແລ້ວລະ. ແຕ່ວ່າ ຫ້ວຍ ໄອ້ເຮົານີ້ມັນເຕັມລໍ້ນີ້ ກໍຕ້ອງໄດ້ໄປລຽນຄິວຕາມທີ່ແບບເຂົາເວົ້າຫັ້ນແຫຼະ. ເອົ້າ ມື້ນີ້ກໍຍ່າງມາເລາະເບິ່ງແຖວນີ້ສາກ່ອນ ເພິ່ນຈະເອົາຫຍັງເນາະ ມື້ນີ້ແມ່ບ້ານຂ້ອຍ. ໂອ້ ເພິ່ນຊື້ນ້ຳພີ່ນ້ອງ ນ້ຳນີ້ ອັນນ່າ ສະໄປນີ້ ກ່ອງໜຶ່ງນີ້ກໍ 7 ດອນພຸ້ນເດ້. ແບບວ່າແຕ່ກີ້ນີ້ມັນບໍ່ແພງປານນີ້ ເວົ້າໄປ ເມື່ອກ່ອນນີ້ກໍຍັງສູງສຸດກໍ 4 ຫຼື 5 ດອນ ດຽວນີ້ນີ້ 7 ດອນແລ້ວພີ່ນ້ອງ. ນ້ຳກິນ ນ້ຳມັນເປັນກ່ອງນີ້ 12 ປ໋ອງນະ. ເອົາ ມື້ນີ້ກໍໄດ້ຫຍັງແດ່ ໄດ້ ເພິ່ນບອກວ່າເອົານ້ຳສົ້ມນຳ ເອົານ້ຳສົ້ມແດ່ ເອົາຫຍັງຫຼາຍຢ່າງພີ່ນ້ອງ ເພາະວ່າຊື້ໄປຕ້ອນລູກຊາຍຫຼ້າ ລູກຊາຍຍ່າມັກກິນນ້ຳພີ່ນ້ອງ ແບບວ່າເປັນນ້ຳສົ້ມບໍ ນ້ຳສະໄປເພິ່ນມັກກິນ. ວັນນີ້ກໍມານີ້ ມາບ່ອນນ້ຳເດ້ ມາຊື້ນ້ຳກິນພ້ອມພີ່ນ້ອງ. ນ້ຳກິນຢູ່ນີ້ກໍແບບວ່າແພງໆເດ້ ນ້ຳກິນຢູ່ນີ້ ບໍ່ຄືແຕ່ກີ້ລະ. ສະໄໝນີ້ພີ່ນ້ອງ ທຸກຢ່າງນີ້ຢູ່ອາເມລິການີ້ແພງສຸດໆເລີຍ. ນ້ຳກິນນີ້ແບບວ່າອັນນ່າ ເທົ່າໃດ 40 ແລ້ວຕັ້ງແຕ່ບໍລິສັດນ້ຳເນາະ ບາງອັນນີ້ 6 ດອນ ຫຼືວ່າ 7 ດອນ ຫຼືວ່າ 5 ດອນ ຫຼືວ່າ 3 ດອນ ບາງອັນກໍໄດ້ນະ. ແຕ່ວ່າຂ້ອຍກໍຊື້ນ້ຳປ໋ອງນ້ອຍໆ ໂຕນີ້ນີ້ 4 ດອນນະ. ອັນນ້ອຍໆນີ້ມັນແບບວ່າກິນເບິດໄວ ສະບາຍ ອັນນ້ອຍນີ້. ແຕ່ວ່າຄັນບາງຄົນເຂົາເຈົ້າກໍຊື້ກັບປົກໃຫຍ່ໆນະ ແບບວ່າມາຣີຟິວເອົາ. ຂ້ອຍນີ້ຊິຊື້ອັນເປັນປ໋ອງພີ່ນ້ອງ ປ໋ອງນີ້ມັນມີ 40 ກະປ໋ອງ ມີ 40 ປຸກນີ້ນະ. ໂຕນີ້ຊິຕົກຢູ່ 5 ດອນປາຍນະ. ຂ້ອຍຊິຊື້ເອົາຈຳພວກນີ້ ລະອີກຢ່າງໜຶ່ງ ມັນກະງ່າຍພີ່ນ້ອງ ຊື້ນ້ຳປ໋ອງ ບໍ່ໄດ້ມາຣີຟິວນະ. ບາງຄົນເພິ່ນກໍຊື້ກະຕຸກໃຫຍ່ໆ ແລ້ວມາຣີຟິວເອົາ. ບາດນີ້ກໍຍ່າງເລາະໄປຄືເກົ່າພີ່ນ້ອງ ຍ່າງນຳກົ້ນເພິ່ນນີ້ລະ ບໍ່ຮູ້ວ່າເພິ່ນຊິໄປຊື້ອີ່ຫຍັງແດ່ນະ. ບອກວ່າເລາະຊື້ຊີດຕິແຖວນີ້ ເພາະວ່າມີຮ້ານຊີດພີ່ນ້ອງ. ເພິ່ນມັກກິນຊີດເດ້ ໃນເຮືອນນີ້ກໍໄດ້. ຊີດນີ້ກໍບໍ່ແມ່ນຖືກໆເດ້ພີ່ນ້ອງ ຮ້ານນີ້ແພງ. ຕ່ຳສຸດນີ້ ອັນຖົງນ້ອຍໆນີ້ນະ 7 ດອນລະນະ. ເຕັມລໍ້ນີ້ບໍ່ຮູ້ຊິເບິດປານໃດ. ບາງເທື່ອນີ້ນະ ລໍ້ໜຶ່ງນີ້ 200 300 ກໍມີພີ່ນ້ອງ. ມື້ນີ້ກໍຈັດໄປຈົນເຕັມລໍ້ເຂົ້າໄປ. ຂ້ອຍມີໜ້າທີ່ກໍຍູ້ລໍ້ຄືເກົ່າພີ່ນ້ອງ. ຍ່າງຜ່ານໄປນີ້ ເລາະເບິ່ງ ເອົາເບິດ. ໃຫ້ແນມວ່າເຮົາຢາກຫຍັງພີ່ນ້ອງ ຮ້ານນີ້ນະ ມີເບິດທຸກຢ່າງພີ່ນ້ອງ. ແມ່ນແຕ່ເຂັມເຂົາເຈົ້າກໍຍັງມີຂາຍຢູ່ຮ້ານນີ້ ຮ້ານວໍມາກນີ້ນະ ຂາຍທຸກຢ່າງ ເປັນເສື້ອຜ້າ ເປັນເຂັມຫຍິບ ຍັງມີຂາຍພີ່ນ້ອງ. ໄຂ່ເມື່ອກ່ອນນີ້ນະ ຢູ່ນີ້ນະ ແພງ ແພງພີ່ນ້ອງ. ດຽວນີ້ມັນກະດຣອບລົງມາແລ້ວແຫຼະ ທຳມະດາແລ້ວໄຂ່ນະ 4 ດອນ 5 ດອນເນາະ. ແຕ່ກີ້ນີ້ ໂຫໂຕ ສຸດໆເລີຍຄວາມແພງຂອງເພິ່ນ. ມື້ນີ້ກະມາຊື້ຂະໜົມອີກ ຊື້ຂະໜົມໄວ້ກິນພີ່ນ້ອງ ຂະໜົມມັນບັ້ນອັນນີ້ນະ ແບ ມັນແຊບໆ ແລ້ວຂ້ອຍກໍມັກຊື້ໄປກິນ ເພາະວ່າກັບໜຶ່ງກໍບໍ່ໄດ້ແພງພີ່ນ້ອງ ປະມານ 3 ດອນ 99 ຫຼື 2 ດອນ 99 ລະ ຂ້ອຍກໍບໍ່ຮູ້ຈື່ນະ. ມີຫຼາຍຢ່າງທີ່ເຮົາມາເອົາມື້ນີ້ ຍ່າງລົງຕະຫຼາດມານີ້ກໍຕ້ອງ ເຮີ້ຍ ເລາະໃຫ້ສຸດໃຈພີ່ນ້ອງເອີຍ ແບບວ່າ 4 ຊົ່ວໂມງນີ້ຍ່າງເລາະນີ້ຍັງບໍ່ອ້ອມໄດ໋ນີ້ນະ. ອັນນີ້ຂ້ອຍຫາກໍເລາະຢູ່ຂ້າງດຽວ ບໍ່ໄດ້ເລາະເບິດເທື່ອພີ່ນ້ອງ. ຄັນເລາະເບິດນີ້ນະ ປຸ້ຍ ບໍ່ຕ້ອງບອກເລີຍ 3 ຊົ່ວໂມງຢູ່ໃນຮ້ານນີ້ຍັງບໍ່ຮວຍຮ້ານພີ່ນ້ອງ ຍັງມາແຕ່ເຄິ່ງດຽວເດີນີ້ເດີ ກໍບໍ່ໄດ້ຍ່າງໄປເຄິ່ງນັ້ນ ຖ້າໄປອີກຂ້າງໜຶ່ງຫັ້ນນະ ຍັງມີຫຼາຍຢ່າງຢູ່. ຂ້ອຍນີ້ຍ່າງຈົນເມື່ອຍເວີຍ ປວດຂາແລ້ວ ຊວນເມຍວ່າ ໂອ້ຍ ເມືອເຖາະ ຂ້ອຍປວດຂານະ. ລາວວ່າ ໂອ້ຍ ໄດ້ຂອງບໍ່ຄົບເທື່ອວ່າຊັ້ນ. ຂ້ອຍວ່າ ເອົ້າ ປານໃດຊິອອກກັນນີ້ຫວາ ຂ້ອຍລະເມື່ອຍຍ່າງແລ້ວເດ້. ຍັງຊອກອີ່ຫຍັງຢູ່ອີກນໍ ບາດນີ້ ຂ້ອຍລະເມື່ອຍແຮງແລ້ວນີ້ນະ ຂາຊິຍ່ອງບໍ່ຂຶ້ນແລ້ວ. ກັບບ້ານເຖາະເມຍເອີຍ ຂ້ອຍເມື່ອຍ. ເພາະວ່າຊິໄດ້ຈ່າຍເງິນຫຼາຍພີ່ນ້ອງ ເຕັມລໍ້ແລ້ວ ຈົ່ມໄປເລື້ອຍໆນະຂ້ອຍນະ. ໄປເມຍ ເມຍກັບເຖາະນະ ມັນເຕັມລໍ້ແລ້ວ ຂ້ອຍເມື່ອຍ. ລາວກໍວ່າ ໂອ້ຍ ຈັກໜ່ອຍພຸ້ນແມ ຂອງຍັງບໍ່ໄດ້ຄົບວ່າຊັ້ນ. ຂ້ອຍລະວ່າ ໂອ້ຍ ໄປໆໆໆ ມັນຊິລົ້ນລໍ້ລະພີ່ນ້ອງ. ແຕ່ລາວກໍຍັງຊອກຢູ່ລະ. ຕອນນີ້ລາວມາເອົານ້ຳພີລາໄດພີ່ນ້ອງ ເປັນນ້ຳເກືອນະ ເອົາມາໄວ້ກິນ ເພາະວ່າຢູ່ເຮືອນນີ້ນະ ຕ້ອງມີພີ່ນ້ອງ. ໄປໆໆ ຍ່າງໄປນຳກັນພີ່ນ້ອງ ເບິ່ງດູວ່າເຂົາເຈົ້າຂາຍຫຍັງແດ່ນີ້. ພາມາຊົມຕະຫຼາດເດີນີ້ເດີ. ຜູ້ໃດເຫັນກໍເບິ່ງ ຢາກໄດ້ອັນໃດກໍເບິ່ງ ແລ້ວກໍມາຊື້ເອົາພີ່ນ້ອງ. ຂອງລາຄາຢູ່ນີ້ມັນບໍ່ແພງດອກ ລາຄາເປັນກັນເອງພີ່ນ້ອງເອີຍ. ມາຮອດນີ້ກະຊິຈົບແລ້ວລະພີ່ນ້ອງ ຊິຍ່າງອອກລະ. ຂ້ອຍກະຊິບໍ່ໄດ້ຖ່າຍຕອນໄປລຽນຄິວ ຫຼືເຂົ້າຄິວລໍຈ່າຍເດີພີ່ນ້ອງເດີ ເພາະວ່າຄົນມັນຫຼາຍເນາະ ຢ້ານມັນຖືກເພິ່ນ. ຕອນນີ້ຂ້ອຍກະອອກຈາກປະຕູມາແລ້ວ ຊິໄປຫາລົດພີ່ນ້ອງ. ໄດ້ຂອງເຕັມລໍ້ນີ້ລະພີ່ນ້ອງ ກະຊິກັບບ້ານລະ. ເອົາ ຝາກກົດໄລ ກົດແຊ ກົດຕິດຕາມຊ່ອງເຂີຍປາກຕອນນີ້ເດີພີ່ນ້ອງເດີ ນີ້ ເພື່ອເປັນກຳລັງແຮງໃຈນະ. ຄັນຜູ້ໃດມັກກະຄອມເມັນ ຄັນຜູ້ໃດບໍ່ມັກກະຄອມເມັນ. ຝາກກົດຕິດຕາມຂ້ອຍແດ່ພີ່ນ້ອງ. ຂຶ້ນລົດລະຕອນນີ້ ເກັບຂອງພີ່ນ້ອງ. ເບິດນີ້ກະຂໍໃຫ້ທຸກຄົນລວຍໆ ເຮງໆ ເດີ ນີ້ ປີໃໝ່ໃກ້ຊິມາລະພີ່ນ້ອງ ວັນທີ 13 ນີ້ ຂໍໃຫ້ທຸກຄົນມີແຕ່ຄວາມຈະເລີນຮຸ່ງເຮືອງ. ເອົາ ໂຊກດີມີໄຊ ຢາກໃຫ້ລ່ຳລວຍ ລ່ຳລວຍທຸກຄົນເດີພີ່ນ້ອງເດີ. ນີ້ ບາຍບາຍພີ່ນ້ອງ ຝາກຊ່ອງເຂີຍປາກຕອນໄວ້ນຳພີ່ນ້ອງທຸກຄົນແດ່ເດີ. ນີ້ ຝາກຊ່ອງນ້ອຍໆ ນີ້ລະ ບໍ່ແມ່ນຊ່ອງໃຫຍ່ໆ ຄືເພິ່ນດອກ ມີແຕ່ຂອງຢູ່ຂອງກິນພີ່ນ້ອງ ມື້ນີ້ຫັ້ນນະ. ເອົາ ຂ້ອຍກະຊິເອົາລໍ້ໄປໄວ້ລະ. ບາຍບາຍທຸກຄົນ ຢູ່ດີມີແຮງ ໃຫ້ທຸກຄົນແຕ່ມີສຸຂະພາບເຂັ້ມແຂງ. ບາຍບາຍ ບາຍບາຍ.